ເວົ້າພື້ນພໍ່ຕາ ຕາເວົ້າແຕ່ກີ້ນະ ບ້ານເຮົາຊິເອີ້ນວ່າຕາ. ເພິ່ນລະວ່າ ຟັງເດີລູກຫຼານເວີຍ ແຕ່ນີ້ຕໍ່ໄປນັ້ນ ບ້ານເຮົາເມືອງເຮົານີ້ຊິຈະເລີນໄດ໋ ລາວວ່າ. ແຕ່ນີ້ຕໍ່ໄປບ້ານເຮົານະ ຊອມເດີ ເສົາຊິອອກດອກ ລາວວ່າ. ອີຫຍັງເສົາອອກດອກ? ແລ້ວແມ່ລະວ່າ ຫຍັງເສົາອອກດອກ ລາວວ່າ ຊອມໄປເບິ່ງເດີ. ບາດແລ້ວລາວເວົ້າມີພໍປີ ພໍ 2 ປີ ເຂົາເຈົ້າເອົາໄຟຟ້າມາເຮົາ ມາຕິດໃສ່ເສົາເຮືອນ. ອັນນີ້ເນາະພໍ່ເຖົ້າເອີຍເນາະພໍ່ຕາ ເສົາອອກດອກ ເສົາອອກດອກ ລາວວ່າ. ຄຳກອນ ຄັນເວົ້າແລ້ວເນາະ ຄຳກອນບ້ານເຮົາຫັ້ນນະ ຄຳແປຊະແມ່ນ ເພິ່ນເວົ້າກະສົມມຸດກະແມ່ນ ຄຳແປກະແມ່ນ. ບາດນີ້ແຫຼະວ່າ ແມ່ແຫຼະວ່າ ອີຫຍັງ ອັນພໍ່ເຖົ້າພໍ່ຕາ ອັນເສົາອອກດອກ ເຮົາຈະຮູ້ຈັກ ແມ່ເຖົ້າເບາະ ລູກຫຼານ ລູກຫຼານກະຊິຈັກ ລູກຫຼານກະຊິເຫັນດອກ ລາວວ່າ. ເພິ່ນຖ້າເບິ່ງເອົາ ຖ້າເບິ່ງເອົາເດີລູກເອີຍ ລາວວ່າ. ຖ້າເບິ່ງໄປເດີ ມັນຊິອອກດອກໄດ໋ ເສົາກະໄດ້. ອີຫຍັງເດ້ ແມ່ມາຄິດເບິ່ງເນາະ ທີ່ສາຊອມເບິ່ງລາວ ຟັງລາວເວົ້າ ມັນຊິແມ່ນເປັນແນວໃດ. ບາດແລ້ວພັດເຂົາມາເຮົາໄຟຟ້າ ພັດອອກດອກຫຸ່ງເດີ. ອັນນີ້ບໍ່ແມ່ວ່າ. ແຕ່ກີ້ເຮົາ ຕອນເຮົາເກີດຕອນເດັກນ້ອຍນີ້ ຍັງໄຕ້ກະບອງຢູ່ເນາະແມ່ເນາະ. ຍັງໄຕ້ກະບອງ ຢູ່ ຍັງໄຕ້ກະບອງ ຍັງ ນ້ອງມິມີຍັງທັນຢູ່ເດ້ທຸກຄົນ. ໄຕ້ກະບອງ ຍັງໄຕ້ກະບອງໃສ່ຕະກຽງຢູ່ ສຽບໃສ່ຕະກຽງເນາະ. ເຮັດກະບອງ ແລ້ວກະເຮັດໂຮງແຫຼະ ເຮັດໂຮງມາແລ້ວ. ເຂົາເຈົ້າຮ້ອງໂຮງບໍ່? ໂຮງ ໂຮງກະບອງ ໂຮງກະບອງ. ເຮັດເປັນໂມງ ແລ້ວກະເຮັດໂຮງກະບອງ ແລ້ວກະເສບກະບອງເຊີ ມັນຊິໝົດ ມັນຊິມີລູກກະເຄອອກ ຂີ້ກະບອງນັ້ນ. ຂີ້ກະບອງ ບໍ່ຮູ້ວ່າຢູ່ຝັ່ງໄທມີບໍ່ທຸກຄົນ ຂີ້ກະບອງ ທີ່ເຂົາເຈົ້າໄປອັນ ຕັກຢູ່ອັນ ຕັກ ໄປຈູດເອົາຢູ່ໃນອັນຕົ້ນຍາງ ແລ້ວມາຫໍ່ໃສ່ຄ້ອນດອກ ໃສ່ຄ້ອນດອກເນາະ. ບໍ່ຮູ້ວ່າຢູ່ໄທມີບໍ່ ໜ້າຊິບໍ່ມີ ຫຼືວ່າແຕ່ກີ້ມີບໍ່ ພີ່ໆ ຄອມເມັນເຂົ້າມາໄດ້ເດີຈ້າ.